ມັນເກົ່າແຮງ ມັນລ່ອນ ບໍ່ມີດອກຢາງນະ ກໍເລີຍໄດ້ປ່ຽນຕີນໃໝ່ ປ່ຽນຢາງໃໝ່ເປັນຢາງຂອງອິນເດຍ. ອັນນີ້ແມ່ນຢາງຂອງມາຈາກອິນເດຍວ່າຊັ້ນເດ ລຸງເພິ່ນພາໄປຊື້ ປ່ຽນໝົດທັງໜ້າທັງຫຼັງຄົບເຊັດເລີຍ ມາຈາກອິນເດຍວ່າຊັ້ນເດ. ລົດໄຖມີປັນຫາພີ່ນ້ອງ ມື້ນີ້ກໍເລີຍມາພັກຄາດນາກ່ອນ ແລ້ວກໍມາແປງລົດໄຖກ່ອນ. ສາຍຢາງຂອງໝໍ້ນ້ຳແຕກ ເດ້ ແຕ່ວ່າຂ້າພະເຈົ້າຈະໃຫ້ເບິ່ງ ສາຍຢາງແຕກ ຕ້ອງໄດ້ເອົາມາປ່ຽນຈັ່ງຄ່ອຍໄດ້ ກະຊັ້ນໝໍ້ນ້ຳບໍ່ຢູ່ ນ້ຳຫາຍໝົດເລີຍ. ນີ້ ແຕກຢູ່ໃນພຸ້ນ. ສະເພາະແຫຼະ ອັນໝໍ້ນ້ຳມັນຄືແຫ້ງໄວແທ້ວະ ບັດມາສັງເກດເບິ່ງມັນຍ້ອຍປົກໆຢູ່ນີ້. ໂອ້ຍ ຍັງວ່າເຮັດຈັ່ງໃດເນາະບາດນີ້ ເປັນທໍ່ສາຍຢາງຂຶ້ນຫົວໝໍ້ນ້ຳ ແຕກອອກນີ້ ຫົວ ແລ່ນໄປໄດ້ບໍ່ພໍເທົ່າໃດ ບໍ່ພໍໄລ່ ຕ້ອງໄດ້ເຕີມນ້ຳ. ຫ້ວຍ ມັນບໍ່ແມ່ນຕິແບບນີ້ວະ ກໍເລີຍໄດ້ຈອດໄວ້ແຕ່ມື້ວານພຸ້ນແຫຼະ. ມື້ນີ້ຈະເລີຍມາແປງ ກໍເອົາມາຝາກເພິ່ນໄວ້ຢູ່ເຮືອນພາຍໃນສວນເນາະ ທົ່ງນາພີ້ແຫຼະ. ຈຸດທີ່ວ່າຢູ່ໃກ້ໆກັນກັບນາຂອງເຮົາເອງ ກໍເລີຍອາໄສວ່າຝາກລົດໄຖໄວ້ກັບເພິ່ນນີ້ເລີຍ ເພາະວ່ານາຕິດກັນກັບຖຽງນາເພິ່ນເດ້. ອູ້ ນາເຮົາຫຼຽວໄປທາງໜ້າພຸ້ນແຫຼະ ລຸ່ມພຸ້ນ. ເຫັນມີຕູບມີຖຽງໜ້ອຍໜຶ່ງພຸ້ນແຫຼະ ນາເຮົານະ ມັນຢູ່ໃກ້ສະດວກ ກໍເລີຍ ອັນເດ້ ຄາດນະພີ່ນ້ອງ ຄາດ 18 ທີ່ຂ້າພະເຈົ້າເຄີຍໄດ້ລົງຄລິບໄປ. ມື້ນີ້ກໍວ່າຈະມາຫວ່ານອີກຫັ້ນແຫຼະ ເພາະວ່າບໍ່ທັນໄດ້ແລ້ວ ລົດມີປັນຫາກ່ອນ. ນີ້ສາຍຢາງທໍ່ມີຢູ່ສອງອັນ ບໍ່ແນ່ໃຈວ່າໄດ້ມາແຕ່ໃສ ຈົນລືມຫຼັງລະພີ່ນ້ອງເອີຍ. ໄດ້ມາພ້ອມລົດພຸ້ນແຫຼະ ເຫັນມັນເປັນໂຄ້ງຊີ້ ແລ້ວກໍເກັບຮັກສາໄວ້ ເພື່ອວ່າມີປະໂຫຍດ ກໍໄດ້ໃຊ້ປະໂຫຍດອີ່ຫຼີ ແຕ່ບໍ່ແນ່ໃຈວ່າມັນຈະຖືກບໍ່ ຈົນລືມເລີຍນະ ຈັກໄດ້ມາແຕ່ໃສທໍ່ໂຕນີ້ ທໍ່ຢາງ. ລອງແລໃສ່ກັນເບິ່ງນີ້ ຫ້ວຍ ໃກ້ຄຽງຢູ່ເດ້ນີ້ນະ. ເອົາ ດຽວຂ້າພະເຈົ້າຈະລອງແປງເອງລອງເບິ່ງ. ຜ່ານມາກໍມີແຕ່ອັນນ່າ ລຸງເພິ່ນແປງໃຫ້ເນາະ ລຸງເພິ່ນເປັນຊ່າງເດ້. ບາດນີ້ເພິ່ນບໍ່ຢູ່ລະ ເພິ່ນເສຍລະ ກໍເລີຍຕໍ່ໄປກໍມີແຕ່ເຮັດເອງແຫຼະບາດນີ້. ຊິລອງເປີດ ຄິດວ່າຄືຊິຕ້ອງໄດ້ເປີດຝາກະໂປງພຸ້ນແຫຼະນີ້ ຈັ່ງຊິເຮັດໄດ້. ເລີຍບໍ່ໄດ້ເຫັນຕອນນັ້ນ ແປງສາຍນ້ຳຊ້ຳພີ່ນ້ອງ ລືມເປີດໂທລະສັບ ລືມອັນແອັກຊັນກ້ອງນີ້ເດ້. ປ່ຽນໄປຮຽບຮ້ອຍແລ້ວເດ້ຫັ້ນ ສາຍຢາງທໍ່ນ້ຳ ມັນກະປ່ຽນງ່າຍໆໜຶ່ງເນາະ ມີແຕ່ວ່າເອົາໂຕເກົ່າອອກ ໂຕໃໝ່ຊຸບໃສ່ ເພາະວ່າມັນຖືກກັນພໍດີເລີຍເດ້. ນີ້ສາຍນ້ຳໂຕເດີມທີ່ວ່າຕັດອອກ ໝົດອາຍຸການໃຊ້ງານ ໂດກແທ້ໂດກວ່າ ຈັບຄ່ອຍໆໜຶ່ງກໍຈີກໄປໝົດເລີຍ. ບາດນີ້ມັນກະໃສ່ກັນບໍ່ໄດ້ ມັນຈະສັ້ນ ພໍດີໄດ້ອັນໃໝ່ມາຖືກພໍດີເລີຍວ່າ ເຄື່ອງຫັ້ນເກັບມາ ກໍບໍ່ຮູ້ວ່າມັນມາແຕ່ໃສຄືກັນເນາະ ມານຳລົດນີ້ແຫຼະ. ເຫັນມັນເປັນຂອງງໍໂຄ້ງງາມໆ ກໍເລີຍເກັບໄວ້ ເພື່ອມັນມີປະໂຫຍດ ກໍມີປະໂຫຍດອີ່ຫຼີ ໄດ້ໃຊ້ຕາມວາດພີ່ນ້ອງ. ໂອ້ ສະຫຼຸບແລ້ວອັນຮົ່ວສອງຈຸດນີ້ກໍຮົ່ວຄືກັນ ອັນນີ້ຫາການແປງແລ້ວຄືກັນເມື່ອກີ້ນີ້. ຖ່າຍຄລິບບໍ່ຄັກໆ ໃຫ້ເມຍຈັບໂທລະສັບໃຫ້ພີ່ນ້ອງເອີຍ. ບັດໄປເບິ່ງຊອກຫາຄລິບບໍ່ເຫັນ ໄປມາລືມອັນນັ້ນເປີດ ລືມເປີດອັນກົດຖ່າຍຫັ້ນນະ. ໂອ້ຍ ຕາຍ ອຸດສ່າບັນລະຍາຍບໍ່ຄັກໆພຸ້ນນະ ການອັນແປງທໍ່ນ້ຳຫັ້ນນະ ປ່ຽນສາຍຢາງຂອງໝໍ້ນ້ຳຫັ້ນນະ ແລ້ວກໍມາໃສ່ຈະລະບີຢູ່ຈຸດນີ້ເນາະ ຈຸດທີ່ວ່າເປັນສະຫຼັກເປັນບູດຕ່າງໆນີ້ນະ ເອົາຈະລະບີແຕ້ມໃສ່ ເພາະວ່າມັນແຫ້ງ ເຮົາຈອດໄວ້ຝົນຕົກຮຳເດ້ ມັນກໍເລີຍຢາກແຫ້ງ ແຫ້ງໄອ້ຈະລະບີ ກະແລັດວ່າຊັ້ນເດ້ ຢູ່ລາວເພິ່ນເອີ້ນກະແລັດ ກ່ຽວກັບຈະລະບີ. ເອົາ ຫຼັງຈາກນີ້ຈັກໜ້ອຍເຮົາກໍຈະປ່ຽນເອົາຄາດເຂົ້າມາໃສ່ ໃຫ້ເມຍຈັບຖອດສະຫຼັກໃຫ້ ໃສ່ຄາດແລ້ວກະລຸຍນາຊ່ວງບ່າຍ. ຢູ່ໃນສວນນີ້ແຫຼະພີ່ນ້ອງເອີຍ. ນີ້ ເຈົ້າຂອງຖຽງບໍ່ທັນໄດ້ເຮັດມາປານນີ້. ເພື່ອນບ້ານນາຕິດກັນ ອາໄສວ່າໄດ້ຝາກເພິ່ນ. ໂຕນີ້ກໍເອົາຜ້າປົກໄວ້ຕະຫຼອດດອກພີ່ນ້ອງ ເພາະວ່າມັນບໍ່ຢາກໃຫ້ມັນຖືກແດດເນາະ. ເປັນສາຍຂອງອັນໃບດຸດນີ້ແຫຼະ ໄຮໂດຣລິກຂອງອັນໃບມີດ ຜ້າປົກໄວ້ເພື່ອກັນແດດ. ຈອດໄວ້ກໍງ່ວມທໍ່ໄອເສຍໄວ້ແບບນີ້ເລີຍ ກາງຄືນກໍໄດ້ ຝາກໄວ້ນີ້. ນີ້ ນ້ຳມັນກໍຊຶມໄປຈັ່ງຊີ້ແຫຼະພີ່ນ້ອງເອີຍ. ຊິນນີ້ປ່ຽນແລ້ວປ່ຽນອີກ ຈົນເມື່ອຍປ່ຽນແລ້ວກໍເລີຍປະຢາແລ້ວ. ເອົາ ເພິ່ນມັກຊຶມກໍໃຫ້ເພິ່ນຊຶມຊະວ່າ. ນາໄຮ່ນ້ອຍໆນີ້ບໍ່ມັກປານໃດພີ່ນ້ອງເອີຍ ເມື່ອຍ ຊ່ວງມັນຍາວ ຄືຈັ່ງກັບ FC ເວົ້າສູ່ຟັງຫັ້ນແຫຼະ. ມັນເປັນລົດທີ່ວ່າຊ່ວງຍາວ ບໍ່ເໝາະສຳລັບນາໄຮ່ນ້ອຍ ແມ່ນອີ່ຫຼີແຫຼະ ເມື່ອຍ. ໂອ້ຍ ຢຽບຄາດ ຢຽບດຸ ຢຽບຄາດຈົນຂາປັ້ນນະ ຄາດມັນບໍ່ແຂງໆ ອ້າຍນີ້ນະ. ອັນນີ້ຊ່ວງນີ້ ຊ່ວງມັນຟຣີຊື່ໆນີ້ ເວລາຢຽບແທ້ນີ້ ໂອ້ຍ ກົດ ຕ້ອງໄດ້ຂຶ້ນເຍີມພຸ້ນນະ ຄັນຈະໃຫ້ມັນຢຽບຈຳອີ່ຫຼີຫັ້ນນະ. ສ່ວນຫຼາຍກໍມີແຕ່ຢຽບໂຍະໆ ແລ້ວກໍປ່ຽນເລກໄດ້ໂລດ. ເລກເພິ່ນກໍກຶກກາດກຶກກາດເດ້ ເພິ່ນນັ້ນນະ. ເຖິງເຮົາຊິຢຽບຄາດຈຳປານໃດ ຄັນຖືກຈັງຫວະເພິ່ນກາດນີ້ ເພິ່ນກໍເກີດເກີດເກີດພຸ້ນເດ້ພີ່ນ້ອງເອີຍ. ນີ້ ລະບົບຄັນເຈຍເພິ່ນນະ ຄັນສັບລົງມາຊີ້ລະແມ່ນໄຮນີ້ນະ ດຶງໄປທາງຫຼັງຊີ້ລະແມ່ນໂລນີ້ນະ. ກະຈັກຖືກຫຼືບໍ່ ແຕ່ວ່າເຮົາໃຊ້ຢູ່ທັງໝົດນີ້ມີແຕ່ຫ້າເກຍເດ້ພີ່ນ້ອງ ມີທັງໝົດມີຫ້າ ຫົກກັບຖອຍ ເລກຖອຍຢູ່ນີ້ ອັນນີ້ເລກສອງ ເລກສາມຢູ່ພີ້ ເລກສີ່ຢູ່ພີ້ ເລກຫ້າມາຢູ່ນີ້ ນີ້ເລກໜຶ່ງເນາະ ຖອຍມາຢູ່ພີ້ ໜຶ່ງ ສອງ ສາມ ສີ່ ຫ້າ ສະຫຼັບກັນຈັ່ງຊີ້ເດ້ ກ້ວຍ ກ້ວຍກາກະບາດໄປຊັ້ນເລີຍ. ແລ້ວກໍມີໂຕຊ່ວຍໂຕນີ້ເດ້ ໂຕອັນກັນຟຣີຫັ້ນນະ ລັອກເພົາບໍ ຢຽບເວລາເຮົາມັນຟຣີເນາະ ເຮົາຈະຢຽບລັອກເພົາກັນຟຣີ. ໂຕຊ່ວຍມັນກໍມີແຕ່ທໍ່ນີ້ແຫຼະ ລົດຂອງເພິ່ນນີ້ນະ ມານຳເພິ່ນໝົດເລີຍນະ. ອີປອກນີ້ກໍແມ່ນນີ້ ຕໍ່ສາຍກັບແບັດເຕີຣີນີ້ ເປັນອີປອກຕັດໄຟຫັ້ນນະ. ເບາະເພິ່ນນີ້ນິ້ມຢູ່ເດ້ ເບາະເພິ່ນນີ້ນະ ຄັກແຕ່ອັນນີ້ແຫຼະ ສະປຣິງເບາະເພິ່ນນີ້ແຫຼະ ກວ້າງ ນັ່ງນີ້ນິ້ມຈຶບຈຶບຈຶບພຸ້ນແຫຼະ ເວລາລົດແລ່ນຕົກຂຸມນີ້. ມັກສີເດີມມັນຢູ່ເດ້ພີ່ນ້ອງເອີຍ. ມື້ໃດຂ້າພະເຈົ້າມີເວລານີ້ກໍ ຫ້ວຍ ຊິຫາວິທີເຮັດສີເດີມມັນອີ່ຫຼີຫັ້ນແຫຼະນີ້ນະ. ສີສົ້ມນີ້ຂອງແທ້ເລີຍ ສີສົ້ມຂອງມານ້ຳມັນແທ້ໆເດ້ຫັ້ນ. ມາເຮັດສີນ້ຳເງິນ ໂອ້ຍ ຄິດຜິດແລ້ວ ເຮັດສີນ້ຳເງິນໃສ່ນີ້ ມັນລະບໍ່ຄືເວີຍ ໃສ່ ດຽວໄກໆວ່າແມ່ນຟອດ ຄວາມເປັນຈິງແລ້ວບໍ່ແມ່ນ. ຕີກາຫໍລຽນໃສ່ຊື່ໆດອກຫັ້ນນະ ທາງດ້ານຂ້າງດ້ານໜ້າຫັ້ນ. ຢູ່ລາວນີ້ ສະໄໝຂ້າພະເຈົ້າມາທຳອິດຫັ້ນຫຼາຍໂພດພີ່ນ້ອງເອີຍ ຫຼາຍແຕ່ໂຊວຽດນີ້ແຫຼະ ແຕ່ວ່າມາໃນປັດຈຸບັນນີ້ບໍ່ຈັກມີ. ຫາຍາກເລີຍເດ້ ລົດໂຊວຽດລຸ້ນ 50 ນີ້ນະ ທີ່ວ່າສະພາບພໍໃຊ້ໄດ້ແບບຂອງຂ້າພະເຈົ້ານີ້ນະ ບໍ່ຈັກມີແລ້ວ. ຜູ້ເຖົ້າເພິ່ນພາເອີ້ນເນາະ ໂຊວຽດ ຫຼືວ່າ MTZ ຫຼືຈັ່ງໜຶ່ງກໍແມ່ນ MT ນີ້ແຫຼະ ເພິ່ນເອີ້ນ ຈັກຊິເອີ້ນຈັ່ງໃດ ເຮົາກໍບໍ່ເຂົ້າໃຈນຳເພິ່ນ. ໂອ້ ອັນນີ້ມີມີດເພິ່ນເຫ່ຍເດ້ນີ້ເຖົ້ານ້ອຍ ນີ້ນະ ເກັບມີດໄວ້ທີ່ແມ່ນຂອງອັນໄທເຮືອນນີ້ແຫຼະ. ແຕ່ວ່າມາເດີມໆ ມານ້ຳມັນແທ້ຫັ້ນນະພີ່ນ້ອງເອີຍ ຕີນມັນນີ້ນະ ຂ້າພະເຈົ້າກໍເອົາໂທລະສັບມາ ກູເກີນມາອ່ານ ເພິ່ນຕີກາເປັນເບລາຣຸດເດ້ ຕີນມັນຫັ້ນນະ ທີ່ວ່າມານຳເພິ່ນທຳອິດຫັ້ນນະ. ອັນນີ້ຂ້າພະເຈົ້າກໍເລີຍເຫັນມັນໂຫຼນຫຼາຍເນາະ ມັນເກົ່າແຮງ ມັນລ່ອນ ບໍ່ມີດອກຢາງນະ ກໍເລີຍໄດ້ປ່ຽນຕີນໃໝ່ ປ່ຽນຢາງໃໝ່ເປັນຢາງຂອງອິນເດຍ. ອັນນີ້ແມ່ນຢາງຂອງມາຈາກອິນເດຍວ່າຊັ້ນເດ ລຸງເພິ່ນພາໄປຊື້ ປ່ຽນໝົດທັງໜ້າທັງຫຼັງຄົບເຊັດເລີຍ ມາຈາກອິນເດຍວ່າຊັ້ນເດ. ກໍຈະແມ່ນຄືຄວາມເພິ່ນວ່າຫັ້ນແຫຼະເນາະ ແຕ່ວ່າມາແທ້ນັ້ນເບລາຣຸດແລ້ວ. ຂອບນີ້ເດ້ ຂອບມັນຂອບ 38 15.5 R 38 ເດີມໆເລີຍ ມານ້ຳມັນ ເຄື່ອງນີ້ນະ. ສ່ວນ ສ່ວນຫຼາຍກໍບໍ່ຄ່ອຍໄດ້ດັດເພິ່ນດອກ ກໍຕ່າງແຕ່ວ່າໄດ້ຊື້ໄຖມາໃສ່ໃໝ່ເທົ່ານັ້ນເອງເນາະ. ຊື້ໄຖມາ ຖັງນ້ຳມັນເພິ່ນກໍຢູ່ທາງດ້ານຫຼັງແບບນີ້ເລີຍເດ້ ສະດວກຢູ່ ເວລາໃສ່ນ້ຳມັນບໍ່ໄດ້ລຸກ ນັ່ງໄຂຝາຢູ່ຫັ້ນໂລດ. ເອົາ ກໍມີແຕ່ເທົ່ານັ້ນແຫຼະພີ່ນ້ອງເອີຍ ວ່າຊິເອົາວິທີອັນການປ່ຽນສາຍຢາງມາໃຫ້ເບິ່ງ ສະໄປເບິ່ງໂທລະສັບ ສະບັດໂທລະສັບບໍ່ຫຼິ້ນ ກໍເລີຍບໍ່ໄດ້ເຫັນຕອນຮື້ ຕອນຮື້ກໍໄດ້ເປີດອັນນີ້ອອກເນາະ. ເຮົາກໍເງີກອັນນີ້ຂຶ້ນ ແລ້ວກໍສ້ອມທໍ່ສາຍຢາງຂອງໝໍ້ນ້ຳມັນຊື່ໆ ກໍເລີຍບໍ່ໄດ້ເບິ່ງຕອນເຮັດ ມາເຮັດ ບັດເຮັດແລ້ວຈັ່ງມາເບິ່ງໂທລະສັບ ໂທລະສັບບໍ່ໄດ້ເປີດ ກໍເລີຍບໍ່ໄດ້ເຫັນ ສາກການອັນສ້ອມແປງ ເພາະວ່າຂ້າພະເຈົ້າເອງກໍຊ່າງຈຳເປັນ ບໍ່ແມ່ນອັນມືອາຊີບເນາະ. ສ່ວນຫຼາຍກໍມີແຕ່ຕິດເຄື່ອງໄດ້ ຟັງສຽງໄດ້ກໍໄປເນາະ. ແຕ່ກີ້ມັນອາໄສແມ່ນລຸງ ອ້າຍຂອງເມຍເພິ່ນຢູ່ນຳ ແລ້ວເພິ່ນຮູ້ໝົດ ໄດ້ເປັນຊ່າງ. ເຫດຜົນທີ່ວ່າກ້າຊື້ເພິ່ນນີ້ກໍຍ້ອນວ່າລຸງຫັ້ນແຫຼະ ລາວເປັນຊ່າງເນາະ ລາວແປງໃຫ້ໝົດ ອັນໃດບໍ່ດີ. ແຕ່ວ່າໃນປັດຈຸບັນນີ້ລາວກໍເສຍມາໄດ້ປະມານ 2 ປີແລ້ວແຫຼະ ກໍເລີຍຫຼັງຈາກນັ້ນມາທຸກສິ່ງທຸກຢ່າງກໍໄດ້ຕັ້ງໃຈເບິ່ງເອງ ແລ້ວກໍສ້ອມເອງໄປໝົດແຫຼະ. ສັງເກດອັນໃດມັນຖືກ ຫຼືວ່າມັນບໍ່ຖືກຫັ້ນນະ ອັນໃດບໍ່ຮູ້ແທ້ ຫ້ວຍ ເປີດໂທລະສັບເບິ່ງຄືກັນແຫຼະພີ່ນ້ອງເອີຍ ເສີດຫາຄືກັນແຫຼະ ວິທີເຮັດວິທີແປງເພິ່ນນີ້ກໍໄດ້. ດຽວຈັກໜ້ອຍກໍປ່ຽນໄຖ ຄາດ ລຸຍ ມາກັບເມຍແຫຼະສອງຄົນ. ເມື່ອກີ້ນີ້ເພິ່ນຈັບໂທລະສັບໃຫ້ ອັນຜູ້ຈັບໃຫ້ໂທລະສັບໃຫ້ກໍຍັງບໍ່ໄດ້ເບິ່ງໂທລະສັບ ຈັກໂທລະສັບຫຼິ້ນຫຼືບໍ່ຫຼິ້ນຫັ້ນນະ. ຄາດ 18 ເບື້ອງໜຶ່ງມີເກົ້າ ສອງເພົານີ້ນະ ສອງເກົ້າກັບ 18 ເພິ່ນເອີ້ນວ່າ ລຸງພາເອີ້ນເດ້ ເພິ່ນວ່າຄາດ 18 ເພິ່ນວ່າເດ້. ເອົາຜ້າປົກໄວ້ ເພາະວ່າບໍ່ໄດ້ມາຫຼາຍມື້ລະ. ມື້ນີ້ກໍເລີຍຈະມາຕໍ່ຫວ່ານເຂົ້າບໍ່ທັນແລ້ວ. ໂອ້ ນາກໍໄດ້ ດຽວຈັກໜ້ອຍຈັ່ງລົງນາ ພັກທ່ຽງພໍດີ. ມື້ນີ້ອອກເຮືອນສວຍໜ້ອຍໜຶ່ງ ໃຄແຕ່ວ່າມີບ່ອນຈອດຝາກລົດໄວ້ ເພິ່ນຢູ່ສວນນີ້ເນາະ ຂອງເພື່ອນບ້ານເພິ່ນ ນາຕິດກັນ. ມີງົວມີຄວາຍຫຼາຍຂອງເພິ່ນນີ້ນະ ເພິ່ນກໍທ່ຽວມາເບິ່ງເຊົ້າແລງ ກໍອາໄສວ່າຝາກລົດເພິ່ນ. ເອົາ ກໍມີພຽງສ່ຳນີ້ແຫຼະພີ່ນ້ອງເອີຍ ເອົາບັນຍາກາດຂອງລົດເກົ່າມາໃຫ້ເບິ່ງອີກເທື່ອໜຶ່ງ ສຳລັບເບລາຣຸດ ນຳເຂົ້າຈາກໂຊວຽດ ນຳເຂົ້າມາລາວບຸກເບີກ. ກໍເອົາໄວ້ເຈີກັນໃນຕອນປັ່ນເຂົ້າ ຫວ່ານເຂົ້າອີກເທື່ອໜຶ່ງ ເວລາຄາດ ຈະເອົາບັນຍາກາດໃນການຄາດນາໃຫ້ເບິ່ງອີກເທື່ອໜຶ່ງ ວ່າຈະໄດ້ໃຈບໍ່ຫັ້ນນະ. ກໍຊິບໍ່ປານໃດດອກພີ່ນ້ອງ ເພາະວ່ານາມັນໄຮ່ນ້ອຍ. ເອົາ ຂອບອົກຂອບໃຈທຸກທ່ານໃນການຕິດຕາມ ແລະ ຮັບຊົມ ຊາວໄຮ່ຊາວນາ ຄົນມັກເຮັດນາເດ້. ໄວ້ເຈີກັນຄລິບຕໍ່ໄປ. ສຳລັບຄລິບນີ້ຂອບໃຈ. ສະບາຍດີ.